ຫຼາຍຊັ້ນເນາະ ເຟບໍ່ຕູນເດ້. ຫຼາຍແຕ່ວ່າຊັ້ນ ມັນກໍຫຼາຍ ເບິ່ງຕີໄດ້ເປັນເທົ່າໃດພຸ້ນແຫຼະ. ອັນນີ້ ນີ້ບໍ່ ເຂົາບໍ່ຕາຍ ແມ່ນບໍ່? ເບິ່ງຫາ ໂອ້ ເປັນຕາຢາກ ບໍ່ໄດ້ໃສ່ນ້ຳອີ່ຫຍັງເລີຍບໍ່? ໃສ່ ໃສ່ ໃສ່ບໍ່? ແລ້ວນີ້ກໍໄປລ້າງອີກບໍ່? ແລ້ວນີ້ໄປລ້າງອີກບໍ່? ມື້ອື່ນ ມື້ອື່ນໄປລ້າງ. ເຂົາເຈົ້າຢູ່ກາເຟ ພີ່ນ້ອງເອີຍ ທາງບ້ານເສດຖະກິດພຸ້ນເດ້ ທາງນີ້ນີ້ ເສດຖະກິດເຕັມໄປດ້ວຍກາເຟ. ປາໂທ້ ຕັ້ງດຸອີ່ຫຼີເນາະເຈົ້າເນາະ. ເຈົ້າຫັ້ນແຫຼະ ຕັ້ງລະດຸອີ່ຫຼີ. ໂອ້ ໄກ່ເປັດບໍ່ຕູນຫຼາຍອີ່ຫຼີເຮີ້ຍ ພຸ້ນນະ. ວ່າຕູນ ເບິ່ງໄກ່ຕີ ແມ່ນບໍ່ລະ? ຄິງກວຽນສະໄໝຕະກີ້ ພີ່ນ້ອງເອີຍ. ໂອ້ ຢູ່ເຮືອນບໍ່ຕູນນີ້ບໍ່ທຳມະດາໃດ໋ ມີຮອດຄິງອັນນີ້ ຄິງກວຽນເຂົາເອີ້ນຕະກີ້ຫັ້ນນະ. ປາ ເມັດໃຫຍ່ໆເລີຍເຮີ້ຍ. ບໍ່ຕູນເຄີຍຂີ່ແຕ່ວ່າກວຽນນີ້. ເຄີຍ. ໂອ້ ຄັກເຄີຍ. ຖາມຍັງເດັກນ້ອຍ ແລ້ວເຄີຍຂຽນຕົວນີ້ ແມ່ນບໍ່? ເຂົາໃສ່ງົວແລ້ວເນາະ. ເອີ ເຂົາໃສ່ງົວ. ຕະກີ້ອັນນັ້ນຜ້າລະເສີ. ນີ້ ມັນຍັງຜ້າ. ຍັງມີໃຫ້ເຫັນແຕ່ຊ່ຳນີ້ພີ່ນ້ອງ ແຕ່ເຫັນ ຂ້ອຍເຫັນແຕ່ອັນນັ້ນດອກ ແຕ່ສະໄໝຕະກີ້. ໂທ້ ພີ່ນ້ອງເອີຍ ບັນຍາກາດທີ່ບ້ານຫ້ວຍນ້ຳໃໝ່ເນາະ ພີ່ນ້ອງເນາະ. ປາໂທ້ ອາກາດໜາວແຮງ ພີ່ນ້ອງເອີຍ. ໂອ້ໂທ້ ໜາວ ໜາວອີ່ຫຼີທາງນີ້ ໂອ້ ເບິ່ງເອົາ ປາໂທ້ ໂອ້ ມີແຕ່ລົມ ພີ່ນ້ອງເອີຍ. ອາກາດໜາວທາງທ່າແຕງ ພີ່ນ້ອງເອີຍ. ໂອ້ ມີແຕ່ລົມພຸ້ນເນາະ ປາໂທ້ ໂອ້ ທາງປາກຊ່ອງກະຢາກວ່າສ່ຳກັນເລີຍ ພີ່ນ້ອງເອີຍ. ແຕ່ວ່າທາງປາກຊ່ອງຈະໜາວກວ່ານີ້ ພີ່ນ້ອງເອີຍເນາະ. ໂທ້ ມາຫາເພື່ອນຕູນ ພີ່ນ້ອງ ບ້ານບ່າວຕູນພຸ້ນ ເຂົ້າໄປທາງໃນພຸ້ນ. ລົງໄປລຸ່ມກະແມ່ນໄປບ້ານນ້ອງບອງເນາະ ພີ່ນ້ອງເນາະ. ນີ້ແຫຼະ ບ້ານພັດທະນາຫ້ວຍດຳໃໝ່ເນາະ ພີ່ນ້ອງເນາະ. ໂທ້ ຢູ່ບ້ານບ່າວຕູນເພິ່ນ ພີ່ນ້ອງເອີຍ. ເປີດພາບມາ ເຫັນໜ້າເຫັນຕາ ພີ່ນ້ອງເອີຍ. ໂທ້ ໜ້າແຕກເບິດເລີຍເດີ ພີ່ນ້ອງເດີ. ໃນກ້ອງບໍ່ເຫັນປານໃດ ບັດເບິ່ງຕົວຈິງນີ້ໜ້າແຕກເບິດແລ້ວ ພີ່ນ້ອງເອີຍ. ເນື່ອງຈາກວ່າອາກາດໜາວເນາະ ພີ່ນ້ອງເນາະ ທັງບ້ານບ່າວໂກ ບ້ານບ່າວຕູນນີ້ ພີ່ນ້ອງເອີຍ. ໂອ້ໂທ້ ອາກາດໜາວ 17 ອົງສາ ພີ່ນ້ອງເອີຍ. ປາໂທ້ ທາງບ້ານບ່າວໂກ ບ່າວຕູນ ພີ່ນ້ອງເອີຍ ລົມພັດຕະຫຼອດເລີຍ. ມາ ຖ້າວ່າຜູ້ໃດຊິມາບ້ານບ່າວໂກຢູ່ທີ່ປາກຊ່ອງ ບໍ່ຕ້ອງເປີດແອດອກ ພີ່ນ້ອງເອີຍ. ແອເຢັນສະບາຍ ແອທຳມະຊາດ ພີ່ນ້ອງເອີຍ. ປາໂທ້ ກ່ອນອື່ນໝົດກະກາບສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກໍຊິເຂົ້າໄປຢ້ຽມຢາມບ່າວຕູນເພິ່ນແດ່ ພີ່ນ້ອງເອີຍ ແລ້ວກະນ້ອງຊາຍ ບ່າວຊາຍ Channel ເພິ່ນໄດ້ເອົາດິນຊາຍມາກັບຫີນແຮ່ເນາະ ພີ່ນ້ອງເນາະ ເພື່ອສືບຕໍ່ບ້ານໜອງກະເດີຍ ຫຼືວ່າຫ້ອງນ້ຳໜອງກະເດີຍນັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ບ່າວໂກກໍຍັງຊິເຂົ້າໄປຫາບ່າວຕູນກ່ອນ ໄປຢ້ຽມຢາມເພິ່ນ ພີ່ນ້ອງເອີຍເນາະ. ປາໂທ້ ອາກາດກໍບໍ່ຢາກໃຫ້ເວົ້າປານໃດ ພີ່ນ້ອງເອີຍ. ຜູ້ ເບິ່ງຕິຫາ ລົມພັດເລີຍ ຜົມກໍໄດ້ປິວເລີຍຢູ່ພີ່ນ້ອງ ເພາະວ່າທາງນີ້ມີແຕ່ລົມພີ່ນ້ອງເອີຍ ບໍ່ມີຄົບຈັກດິ. ດຽວເຮົາເຂົ້າໄປຫາທາງບ່າວຕູນເລີຍເນາະພີ່ນ້ອງເນາະ. ຕຽມເຂົ້າໄປຫາເພື່ອນຕູນພີ່ນ້ອງເອີຍ ຫຼືວ່າບ່າວຕູນນັ້ນແຫຼະ. ອ້າຍ ອາກາດກະໜາວແຮງ ເຢັນໆ ທາງນີ້ພີ່ນ້ອງເອີຍ ທາງບ້ານບ່າວໂກ ບ່າວຕູນນີ້ພີ່ນ້ອງ. ແມ່ນມາຈັກນ້ອງຊາຍມາຈັກພຸ້ນ ບໍ່ແມ່ນ ເພິ່ນກຳລັງມາຄືກັນ ນ້ອງຊາຍເພິ່ນພີ່ນ້ອງເອີຍ. ອາກາດໜາວເດ້ທາງນີ້. ດຽວເຮົາເຂົ້າໄປຫາທາງບ່າວຕູນກ່ອນພີ່ນ້ອງເອີຍ ອັບເດດ ພໍໃຊ້ແລະບ້ານໃໝ່ເພິ່ນຫັ້ນ ຫຼືວ່າທີ່ດິນໃໝ່ເພິ່ນຫັ້ນ ວ່າເຂົາເຈົ້າເຮັດຮອດໃສແລ້ວ. ໂອ້ ອາກາດໜາວແຮງພີ່ນ້ອງເອີຍ. ໂອ້ ໜາວບໍ່? ໂອ້ ດັງຈະໂກະຢູ່ພີ່ນ້ອງເອີຍ. ສົງໄສໜາວແຮງເດ້ພີ່ນ້ອງເອີຍ. ໄປຫາເພື່ອນຕູນກ່ອນພີ່ນ້ອງເອີຍ. ນີ້ໂຮງຮຽນປະຖົມພີ່ນ້ອງ ໂຮງຮຽນປະຖົມເພິ່ນ ເພິ່ນຫຼິ້ນກິລາພຸ້ນ. ພຸ້ນນະ ເດັກນ້ອຍເພິ່ນ ປາດໂທ້ ໂອ້ ອາກາດແຖວນີ້ຄືຊິ ເບິ່ງແຕ່ຕາມສະພາບພີ່ນ້ອງເອີຍເນາະ. ໜາວແຮງທາງນີ້ ໂອ້ໂທ້ ບ່າວໂກກໍຖືເສື້ອກັນໜາວມາຢູ່ພີ່ນ້ອງເອີຍ ໂຕດຽວ ໃສ່ໂຕດຽວນັ້ນແຫຼະ. ໄປຫາເພື່ອນຕູນກ່ອນ. ຈັກຮອດໃສແຫຼະ ດິນດອນເພິ່ນອັນນີ້ແຫຼະ ດິນເພິ່ນຈະເກັບກາເຟແລ້ວບໍ່ເດ້ນີ້. ຍັງຢູ່ເບື້ອງນີ້ນີ້ ເປັນ ວ້າ ເພິ່ນຕາກກາເຟພີ່ນ້ອງເອີຍ. ໂອ້ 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 ຕູນ ໂອ້ຍ ໜາວແທ້ເດ້ ຕູນ ຕື່ນແລ້ວບໍ່? ອໍ ລາວວ່າຍັງບໍ່ທັນຕື່ນເຮີ້ຍ ກາເຟ ເຂົາເຈົ້າອິ້ວ ແລ້ວກໍມາຕາກຈັ່ງຊີ້ ເຕັມພຸ້ນ. ສະບາຍດີ. ປ້າ ຫາກະຕື່ນມາຈັກນີ້ ຮະ? ບໍ່ ໜາວເລີຍ ເບິ່ງຕິ ສຽງຈົນປ່ຽນເລີຍ. ມາຈັ່ງໃດ ເປັນຈັ່ງໃດນະ? ກໍມາຫາໂຕນີ້ແຫຼະ ແລ້ວກໍຈຶ່ງຊິເຂົ້າໄປພຸ້ນ. ນ້ອງຊາຍລາວຫາກະເອົາຊາຍມາ ເອົາຊາຍໄປແລ້ວບໍ່? ໜາວອີ່ຫຼີເຮີ້ຍ ບໍ່ໜາວບໍ່? ຄືໃສ່ເສື້ອແຂນສັ້ນ. ໜາວ ໜາວຄືກັນ. ລາວວ່າບໍ່ໜາວ ສຽງເຂົາຈະປ່ຽນພຸ້ນນະ. ແມ່ໄປໃສເວີຍ? ແມ່ໃຜ? ແມ່ເຈົ້າ. ເກັບເຄທາງໃດ? ທາງນັ້ນກໍມີຢູ່ບໍ່? ຫຼາຍຊັ້ນເນາະ ເຟບໍ່ຕູນເດ້. ຫຼາຍແຕ່ວ່າກໍມີ ມັນກໍຫຼາຍ ເບິ່ງຕິໄດ້ເປັນເທົ່າໃດພຸ້ນແຫຼະ. ອັນນີ້ ນີ້ບໍ່ ເຂົາບໍ່ຕາຍ ແມ່ນບໍ່? ເບິ່ງໄປຫາເຂົາກ່ອນ. ໂອ້ ຢູ່ກາເຟພີ່ນ້ອງເອີຍ. ຢູ່ກາເຟ ຊື້ເທົ່າໃດຈັກນີ້? ຈັກລ້ານ? 3 ລ້ານ. 3 ລ້ານ. ໂອ້ ເປັນຕາຢາກຊື້ ບໍ່ໄດ້ໃສ່ນ້ຳອີ່ຫຍັງເລີຍບໍ່? ໃສ່ ໃສ່ ໃສ່ບໍ່? 3 ລ້ານ ກໍພໍຊື້ຢູ່ດອກ 3 ລ້ານ. ນິວກາເຟເພິ່ນ ພີ່ນ້ອງເອີຍ. ພັກໄວ້ເຂົາເຈົ້າອີ່ວ. ອີ່ວກາເຟ. ແລ້ວນີ້ກໍໄປລ້າງອີກບໍ່? ແລ້ວນີ້ໄປລ້າງອີກບໍ່? ມື້ອື່ນ. ມື້ອື່ນໄປລ້າງ. ມາແລ້ວລ້າງກໍຈັ່ງມາຕາກເນາະ. ຢູ່ກາເຟພີ່ນ້ອງເອີຍ ຢູ່ບ້ານບ່າວຕູນເພິ່ນ. ໂອ້ ນີ້ເນາະ ທີ່ເພິ່ນອີ່ວແລ້ວນີ້ ນີ້ຊິເປັນແນວນີ້ ຍັງເມືອກໆຢູ່ຈັ່ງຊີ້ແຫຼະ ບາດແລ້ວໄປລ້າງອີກ. ເຂົາເຈົ້າອີ່ວກາເຟພີ່ນ້ອງເອີຍ ທາງບ້ານເສດຖະກິດພຸ້ນເດ້ ທາງນີ້ນີ້ ເສດຖະກິດເຕັມໄປດ້ວຍກາເຟ. ໂທ້ ນີ້ ເພິ່ນອີ່ວ ນີ້ກໍຕາກ ຕາກຈັ່ງຊີ້ ຕາກຈັ່ງຊີ້ເລີຍນະ ເຫັນບໍ່? ມີໂຄງສ້າງຕາກ ໂທ້ ວ່າໝາກອີ່ວນີ້ ລາຄາຈະແພງກວ່າໝາກແດງພີ່ນ້ອງເອີຍ ແລ້ວກະຈະແພງກວ່າໝາກດຳອີກເດ້ ໝາກໂຕເຂົາເຈົ້າຕາກແຫ້ງຫັ້ນນະ ແພງກວ່າອີກ. ແມ່ບ່າວຕູນນີ້ຄືດຸອີ່ຫຼີ ຕ້ອງດຸອີ່ຫຼີເນາະເຈົ້າເນາະ. ເຈົ້າຫັ້ນແຫຼະ ຕ້ອງລະດຸອີ່ຫຼີ. ໂອ້ ໄກ່ເປັດບ່າວຕູນນີ້ຫຼາຍອີ່ຫຼີເຮີ້ຍ ພຸ້ນນະ ວ່າ ເບິ່ງໄກ່ຕີໄກ່ຕໍ່ ຕີໄກ່ຕໍ່. ມາແລ້ວບໍ່ຊາຍນະ? ກຳລັງເອົາມາ ກຳລັງ ເພິ່ນຂີ່ລົດໄຖເດ້. ໄກ່ຫຼາຍເນາະ. ບໍ່ແມ່ນຂອງເພິ່ນ ເປັດຂອງເຂົາ ໄກ່ກໍຂອງເຂົາເພິ່ນ. ບໍ່ແມ່ນຂອງເພິ່ນ. ແຕ່ທາງບ້ານເຂົາເປັດສອງໂຕສາມໂຕ ເປັນເອື້ອຍ ແຕ່ໄກ່ນີ້ກະຫຼາຍຄືກັນ ໄກ່ເຂົາ. ໄກ່ຕໍ່ ໄກ່ຕໍ່ ໄກ່ຕີ. ໂອ້ ລູກໄກ່ຕໍ່ບໍ່ຫັ້ນ? ລູກໄກ່ຕີບໍ່? ຕູນ ຮະ? ລູກໄກ່ຕີບໍ່ເພິ່ນ? ບໍ່ ໄກ່ພັນທຳມະດາ. ໄກ່ລາດ ໄກ່ລາດ ໄກ່ລາດ. ປາໂທ້ ເບິ່ງເອົາພີ່ນ້ອງເອີຍ ທາງລາວໃຕ້ນີ້ມີແຕ່ລົມ ມີແຕ່ລົມ ບໍ່ໄດ້ຄົບ. ບ່າວຕູນນະ ບໍ່ໜາວບໍ່? ໃສ່ເສື້ອແຂນສັ້ນເດີ. ໜາວຢູ່ ລົມ ແຕ່ໄດ້ຄົບ. ເບິ່ງຕິ ທາງລາວໃຕ້ນີ້ແຮງ ມີແຕ່ລົມ. ປາໂທ້ ທາງບ້ານຂ້ອຍແຮງກວ່ານີ້ເຮີ້ຍ ນີ້ 17 ອົງສາ ຢູ່ນີ້ 17 ອົງສາ ແຕ່ວ່າບ້ານຂ້ອຍນີ້ ຢ່າວ່າມີແຕ່ລົມໂລດ ຖ້າວ່າຢູ່ກັບຂີ້ໄຟນີ້ບໍ່ຢາກລຸກກໍໄດ້ ບໍ່ຢາກລຸກຈາກຂີ້ໄຟໂລດ ຢູ່ແຕ່ໝ່ອງນັ້ນແຫຼະ ໝ່ອງຂີ້ໄຟນັ້ນແຫຼະ. ໂອ້ ຫຼາຍເດີ ໄກ່ບ່າວຕູນເພິ່ນນີ້. ຫຼານ. ເຮືອນໂອເລຢູ່ໃສ? ບໍ່ ເຮືອນໂອເລຢູ່ໃສ? ໃນແຫຼະ ຢູ່ໃນພຸ້ນ ໃນເມືອງລຸ່ມ. ປາໂທ້ ສະອອນກາເຟພຸ້ນນະເຮີ້ຍ ຜູ້ ນີ້ ປາ ກາເຟບ່າວຕູນນີ້ ໂອ້ ບໍ່ທຳມະດາເຮີ້ຍ ຜູ້ ສະອອນອີ່ຫຼີ. ສະອອນແຫຼະ ເພາະວ່າຢູ່ໃກ້ໆກັບເຮືອນເດ້ ກາເຟຢູ່ກັບເຮືອນ. ກິນເຂົ້າກິນນ້ຳແລ້ວເວີຍ. ໜາວແຮງ ໜາວຢູ່. ຄືທາງບ້ານເຂົາເດ້ ໂອ້ຍ ຫາກະລຸກຈາກບ່ອນນອນເດີ. ເອົາໂກດເລີຍ ເພາະວ່າຂີ້ຄ້ານເຮັດວຽກ ບໍ່ໄດ້ໄປ ແມ່ລາວໄປເກັບກາເຟເອື້ອຍ ກາເຟ. ໂອ້ ໄກ່. ຈັກຮອດໃສແລ້ວເດ້ ບ່າວຊາຍຫັ້ນນີ້. ເອົ້າ ບ່າວຊາຍ ເພິ່ນໄດ້ຖ່າຍຢູ່ບໍ່? ຖ້າຖ່າຍ ບາງທີຖ່າຍ ບ່າວນົງລະຊິໄດ້ຖ່າຍ ລາວໄປຊື້ດິນຊາຍຫັ້ນນະ. ບ່າວຊາຍ Channel. ໂອ້ໂຫ ຄົບຊຸດເນາະ ຢູ່ນີ້ ໝາກມີ້ ໝາກສົ້ມໂອ ແລ້ວກະງວງ. ຍັງບໍ່ບັກຫຸ່ງເລີຍ. ພຸ້ນແຫຼະ ທາງຫຼັງບັກຫຸ່ງ ເກັບ ເກັບໃຫ້ ບ່າວນົງ ບ່າວນົງ ບັກຫຸ່ງ. ມື້ນີ້ບໍ່ ມື້ທີສາມບໍ່ ມື້ນີ້ນີ້? ມື້ທີສາມຂອງເພິ່ນຕິ ມື້ນີ້ນີ້ ເມຍເພິ່ນຢູ່ກຳຫັ້ນ. ປາ ສະອອນແທ້ເດ້ກາເຟ. ໂອ້ ອີສັງ ເຂົາເອີ້ນກວຽນບໍ່ນີ້ ແມ່ນບໍ່ໂຕນ? ໂຕນ ແມ່ນບໍ່ລະ? ຄິງກວຽນສະໄໝຕະກີ້ ພີ່ນ້ອງເອີຍ. ໂອ້ ຢູ່ເຮືອນບ່າວຕູນນີ້ບໍ່ທຳມະດາໃດ໋. ມີຮອດຄິງອັນນີ້ ຄິງກວຽນເຂົາເອີ້ນຕະກີ້ຫັ້ນນະ. ປາ ເມັດໃຫຍ່ໆເລີຍເຮີ້ຍ. ສະອອນເດ້. ເຂົາເຈົ້າເອີ້ນວ່າກວຽນ ຄິງກວຽນ. ບ່າວຕູນບໍ່ໄດ້ຊິເກັບກາເຟ ໂທມາ. ຮະ? ກາເຟຫຼັງເຮືອນ ກວຽນອີ່ຫຍັງນີ້ແຫຼະ ຫຼັງ ຮະ? ສຸກແຮງ. ເອີ ມັນສຸກແຮງແຫຼະ. ນີ້ພີ່ນ້ອງເອີຍ ມາເດີ ມາເກັບກາເຟ. ຕູນເອົາກະຄຸມາເບິ່ງ ຕູນຊິເກັບໂຕນີ້. ມາ ມາ ພີ່ນ້ອງ ມາເກັບກາເຟບ່າວຕູນນີ້ ສະອອນ. ຄິງກວຽນ ສະໄໝຕະກີ້ ເຂົາເຈົ້າຂີ່ອັນນີ້ແຫຼະ ໃຫ້ງົວລາກ. ແຕ່ຍັງເຫັນແຕ່ສ່ຳນີ້ພີ່ນ້ອງເອີຍ ເຫັນແຕ່ຄິງໂຄງຮ່າງນີ້ ນີ້ແຫຼະ ນີ້ໆ. ເອີ ເອົາ ເກັບ ບາດນີ້ ໂອ້ ນີ້ ມາເດ້ ໂຄງຮ່າງອັນນີ້ ໂຄງຮ່າງມັນນີ້ ຕະກີ້ພີ່ນ້ອງເອີຍ. ໂອ້ ນີ້ເຫັນແຕ່ຄິງ ຍັງຄິງຢູ່. ເອີ ຄັກໆໆໆ ມາ ມາ ເກັບກາເຟພີ່ນ້ອງເອີຍ. ມາຫາບ່າວຕູນຍາມໃດນີ້ ສະອອນແຕ່ກາເຟເພິ່ນເລີຍແຫຼະ ເພາະກາເຟເພິ່ນເປັນໝາກດີ ໝາກດົກ. ເອີ ສະອອນເດ້ ເພາະວ່າມັນຍັງ ເປັນຫຍັງຄືຈຶ່ງວ່າສະອອນ ເພາະວ່າຢູ່ກັບໃກ້ເຮືອນຫັ້ນນະ ຢູ່ກັບເຮືອນເລີຍ ກາເຟເພິ່ນນີ້ ສວນເພິ່ນນີ້. ແຕ່ວ່າສວນພວກບ່າວໂກເອງນັ້ນ ພູ້ ຂຶ້ນພູຂຶ້ນຜາພຸ້ນອີກ ຍ່າງອີກ ແລ້ວກໍເກັບກາເຟແລ້ວກໍ ອັນນີ້ ເກັບກາເຟແລ້ວກໍເຈະກາເຟມາອີກ ພີ່ນ້ອງເອີຍ. ໂອ້ຍ ສະອອນ ສະອອນກາເຟເພິ່ນ. ເດີພີ່ນ້ອງເດີ ໄປເກັບກາເຟ ເພາະເພິ່ນຢູ່ກັບເຮືອນເພິ່ນເລີຍ. ນີ້ ໝາກສີດາ ໝາກ ອັນນີ້ ຄົບຊຸດຢູ່ສວນບ່າວຕູນນີ້. ນີ້ ມີຕົ້ນຕານນຳ. ມີແຕ່ແມ່ເພິ່ນເກັບ. ຕິດກັບເຮືອນເດ້. ແຮ່ງກາເຟເປັນລາຄາ. ລາຄາກຳລັງດີເລີຍ. ຄິດວ່າບໍ່ໜາວ ໜາວຄືກັນເນາະ ໜາວຄືກັນເນາະ. ໄກ່ຕີ. ຍິນໄດ້ສຽງເພງ. ມາ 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 ເກັບກາເຟ. ບ່າວຕູນເຄີຍຂີ່ແຕ່ວ່າກວຽນນີ້. ເຄີຍ. ໂອ້ ຄັກເຄີຍ. ຖາມຫຍັງເດັກນ້ອຍ ລາວເຄີຍຂຽນຕົວນີ້. ແມ່ນບໍ່? ເຂົາໃສ່ງົວແລ້ວເນາະ. ເອີ ເຂົາໃສ່ງົວ. ເອີ ຕະກີ້ອັນນັ້ນຜ້າລະສູງ. ເອີ ນີ້ ມັນຍັງຜ້າ. ເອີ ຍັງມີໃຫ້ເຫັນແຕ່ຊ່ຳນີ້ພີ່ນ້ອງ. ແຕ່ເຫັນ ຂ້ອຍເຫັນແຕ່ອັນນັ້ນດອກ ແຕ່ສະໄໝຕະກີ້ຢູ່ໃນໂທລະທັດເນາະ ຈະເຫັນ ແຕ່ກໍບໍ່ເຄີຍຂີ່ດອກ ເຫັນເຂົາປາໃສ່ງົວ. ໂອ້ຍ ໜາວອີ່ຫຼີທາງນີ້ນີ້ພີ່ນ້ອງເອີຍ. ກຳລັງວ່າຊິໄປຕໍ່ ໄປຂຶ້ນພູພຸ້ນແຫຼະ ຖາມລົດໄຖບໍ່ມີ ລົດໄຖເກັບ ລົດໄຖ ໄປເອົາອັນນັ້ນຫັ້ນ ໄປເອົາດິນຊາຍຫັ້ນ. ວ່າຊິບໍ່ຮອດແລ້ວບໍ່ປານນີ້ນ້ອງຊາຍ. ນ້ອງບອງໄປໃສ ປະຕູນ? ມາເດີ ໄປສວນ ໄປເກັບກາເຟສາວໜຸ່ມອີກບໍ່? ນະ. ສະບາຍເນາະ ແບບເຂົາເຮັດເນາະ ເຂົາເອົາສາວໜຸ່ມໄປເກັບ ຈະໃຫ້ 500,000 ຄ່າຈ້າງສາວໜຸ່ມ 500,000 ສະເພາະສາວໜຸ່ມຢູ່ໃນບ້ານເຂົາ. ບາຍຢູ່. ມີເປັດມີໄກ່ລ້ຽງ. ເອີ ໃຜເອົານ້ຳກົກຕານນີ້ເຮີ້ຍ? ກົກຕານ ແຕ່ວ່າ ຫຼືກົກຕາວ? ນ້າບ່າວເອີຍ. ໂອ້ ຄັກໆໆ ມາເດີພີ່ນ້ອງເດີ ມາເກັບກາເຟກັນນີ້. ສະອອນແຕ່ກາເຟໂຕນີ້ແຫຼະ ມີຢູ່ນີ້ ນີ້ຄືຂອງຢູ່ບ່າວໂກພຸ້ນ ຢູ່ເທິງພູພຸ້ນ. ຖ້າໄດ້ໄປທາງນັ້ນ ຢາກໄປນອນຫັ້ນແຫຼະ ແບບໄປຕັ້ງໃຈໃຫ້ໄປເກັບເລີຍ. ໄປບໍ່ ບ່າວຕູນ ໄປເກັບກາເຟຂ້ອຍ? ພູພຸ້ນແຫຼະ. ມີເວລານີ້ແຫຼະຊິໄປ. ໄປມື້ໜຶ່ງ ບໍ່ຫຼາຍດອກ. ຂີ່ລົດຈັກຮອດ ແລ້ວກໍຍ່າງ ແຕ່ຖຽງນາຍ່າງ. ຖ້າບໍ່ຢາກຍ່າງກໍຂີ່ລົດໄປເລີຍ ໃຫ້ນ້ອງຊາຍຂັບຄັນນັ້ນຂຶ້ນໄປເລີຍໂລດ ຮອດສວນຈຶກໂລດ. ຢາກໄດ້ລູກຫ່ານນະເຮີ້ຍ ມາລ້ຽງ. ຂ້ອຍມັກຕົວວ່າມັນຮ້ອງນັ້ນນະ ກາບ ກາບ ກາບ. ເກັບກາເຟຊ່ວຍພໍ່ຕູນເພິ່ນນີ້ ສະອອນເປັນຫຍັງດອກ. ມາບໍ່ໄດ້ກະຍັງ ສະອອນດີໆ. ຈັກໂລເທົ່າໃດແຫຼະຢູ່ນີ້ ບໍ່ຕູນ? ຍິນຄືວ່າມັນລົງຄືກັນເດ້ ລາຄາມັນລົງຄືກັນ ທາງບ້ານກໍລົງຄືກັນ. ຜູ້ໃດມີສວນກາເຟຫຼາຍກະແຮ່ງດີ. ສວນບໍ່ຫຼາຍດອກ ແຕ່ໝາກມັນຫຼາຍ ສວນບ່າວຕູນນີ້. ສວນບໍ່ຫຼາຍ ແຕ່ໝາກມັນຫຼາຍ ສະບາຍນຳຕົວນັ້ນ. ມັນກິລິຍາເຮັດວຽກອີ່ຫຍັງວະ? ບໍ່ຕູນ ກິລິຍາ ນັກທຸລະກິດ ສວນກາເຟ ງານ ນ້ອງບ່າວຝົນ. ໂອ້ ມີຮອດໝາກກະໂດ ບັກຫຳ ຄົບຊຸດອີ່ຫຼີ ຍອມຮັບໄປສວນໝໍນີ້ ຄົບຊຸດ ອັນນີ້ ກົກໝາກກະໂດນະ ນີ້ໆໆ ເດີ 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 ເຮີ້ຍ ອະໄລກາແຟເຮີ້ຍ. ລູກໂກແຫຼະ ມັນດອກໄອ້ອ່ອນນີ້ຫວ່າ ຟັງເອົາເດີຍ່າ ລົງມາ ລົງມາ ຄົນເອົາກັນໜ້ອຍໄດ້ເດີ. ລົງມາ ລົງມາ ລົງມາ. ໂອ້ຍ ເຂົ້າວຽກເຂົ້າງານ. ໂອ້ຍ ນ້ອງອຳພອນເພິ່ນຈັກໄປໃສ ແຊັດຫາບໍ່ໄດ້ຕອບ ສົງໄສໄປສວນບໍ່ຈັກ. ນ້ອງອຳພອນເພິ່ນໜ້າຈະໄປສວນພີ່ນ້ອງເອີຍ. ນ້ອງບອງກໍໄປສວນ ສວນເພິ່ນເອງນີ້ແຫຼະ. ໂອ້ຍ ກົກໜຶ່ງຊິບໍ່ໄດ້ບໍ່ 2 ໂລເຮີ້ຍ 3 ໂລເຮີ້ຍ ນີ້ ກົກນີ້ນີ້ ບໍ່ໄດ້ວ່າ 3 ໂລ. ເສັດແລ້ວແລ້ວນີ້ ກົກໜຶ່ງ ປາ ສະອອນເດ້ ກົກໜຶ່ງ 4 ໂລ 5 ໂລພຸ້ນ ກົກໜຶ່ງ ບໍ່ທຳມະດາ. ພີ່ນ້ອງເອີຍ ມື້ນີ້ມາເກັບກາເຟຊອຍບ່າວຕູນເນາະ ພີ່ນ້ອງເນາະ. ມາເກັບຊອຍສະອອນ ກົກໜຶ່ງ 4 ໂລ 5 ໂລພຸ້ນເດ້ ບໍ່ທຳມະດາເດ້ ວ່າໝາກມັນເປັນສະອອນເດ້ ເຫັນແລ້ວຢາກເກັບຊອຍ. ແຕ່ກະອາກາດກະໜາວເດີພີ່ນ້ອງເອີຍ ທາງນີ້ເນາະ ອາກາດໜາວ ລົມພັດຕະຫຼອດພີ່ນ້ອງເອີຍ. ແລ້ວກະເພາະວ່າ 17 ອົງສາພີ່ນ້ອງເອີຍ. ຈັ່ງໃດ ບັດນີ້ກໍທາງບ່າວໂກເອງກໍຊິໄດ້ຈົບຄລິບເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປເນາະ ພີ່ນ້ອງເນາະ. ບາຍບາຍ.